ສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ເປີດກອງປະຊຸມໃຫຍ່ສະມາຊິກສະໄໝສາມັນປະຈຳປີ 2025. ໃນວັນທີ 27 ມີນາ 2026 ນີ້ ຢູ່ທີ່ສະໂມສອນຂອງເມືອງສຸຂຸມາ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ໄດ້ເປີດກອງປະຊຸມໃຫຍ່ສະມາຊິກສະໄໝສາມັນປະຈຳປີ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ຊາຍສົມປອງ ດວງປັນຍາ ປະທານສະພາບໍລິຫານ ສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ, ມີທ່ານ ບົວລຽນ ເຜີຍບຸນຊົມ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ມີຫົວໜ້າພະແນກຄຸ້ມຄອງສະຖາບັນການເງິນທີ່ບໍ່ແມ່ນທະນາຄານ, ຄະນະບໍລິຫານງານຂອງສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ, ຫົວໜ້າ, ຮອງຫົວໜ້າຫ້ອງວ່າການເມືອງສີ່ເມືອງ, ຂາຫຸ້ນລາຍຍ່ອຍຂອງສະຫະກອນ, ຕາງໜ້າສະມາຊິກທະນາຄານບ້ານສີ່ເມືອງ ຄື ເມືອງສຸຂຸມາ, ເມືອງຈຳປາສັກ, ເມືອງມຸນລະປະໂມກ ແລະ ເມືອງປະທຸມພອນ, ພ້ອມດ້ວຍພະນັກງານສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາເຂົ້າຮ່ວມ. ໃນກອງປະຊຸມ ທ່ານ ວິນັດ ມີໄຊ ຜູ້ອຳນວຍການສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວປະຈຳປີ 2025 ແລະ ທິດທາງແຜນການໃນປີຕໍ່ໜ້າໃຫ້ຮູ້ວ່າ ສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ມີທະນາຄານບ້ານທັງໝົດ 187 ບ້ານ, ປະຕິບັດໄດ້ 98.94 ສ່ວນຮ້ອຍ, ທຽບປີ 2024 ເພີ່ມຂຶ້ນ 2.18 ສ່ວນຮ້ອຍ, ມີຈຳນວນສະມາຊິກ 53,792 ຄົນ, ປະຕິບັດໄດ້ 93.69 ສ່ວນຮ້ອຍ, ທຽບໃສ່ປີ 2024 ຫຼຸດລົງ 0.63 ສ່ວນຮ້ອຍ. ຊັບສິນທັງໝົດ 319 ຕື້ກວ່າກີບ, ທຽບໃສ່ປີ 2024 ເພີ່ມຂຶ້ນ 18.62 ສ່ວນຮ້ອຍ, ຍອດເງິນຝາກ 283 ຕື້ກວ່າກີບ, ປະຕິບັດໄດ້ 100.76 ສ່ວນຮ້ອຍ, ທຽບໃສ່ປີ 2024 ເພີ່ມຂຶ້ນ 9 ສ່ວນຮ້ອຍ, ຍອດສິນເຊື່ອ 174 ຕື້ກວ່າກີບ, ປະຕິບັດໄດ້ 115.20 ສ່ວນຮ້ອຍ, ທຽບໃສ່ປີ 2024 ເພີ່ມຂຶ້ນ 27.2 ສ່ວນຮ້ອຍ. ທະນາຄານບ້ານມີຜົນກຳໄລທຽບໃສ່ແຜນປີ 2024 ປະຕິບັດໄດ້ 100 ສ່ວນຮ້ອຍ, ໄດ້ສ້າງຜົນກຳໄລ 26 ຕື້ກວ່າກີບ, ທຽບໃສ່ແຜນປີ 2024 ເພີ່ມຂຶ້ນ 13.24 ສ່ວນຮ້ອຍ. ນອກນີ້ກໍຍັງໄດ້ຝຶກອົບຮົມຄະນະກຳມະການທະນາຄານບ້ານ 148 ທະນາຄານ, ສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ແມ່ນຈະໄດ້ສືບຕໍ່ປັບປຸງຄຸນນະພາບການໃຫ້ບໍລິການ, ການຄຸ້ມຄອງ ແລະ ສ້າງຄວາມເຂັ້ມແຂງທາງດ້ານການເງິນ ເພື່ອຮັບປະກັນການສ້າງຄວາມຍືນຍົງໃນຕໍ່ໜ້າຕາມວິໄສທັດ ເປັນສະຫະກອນທີ່ນຳໜ້າທາງດ້ານການໃຫ້ບໍລິການທະນາຄານບ້ານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເປົ້າໝາຍຂອງສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ແມ່ນໄດ້ສ້າງເງື່ອນໄຂໃຫ້ປະຊາຊົນບັນດາເຜົ່າເຂົ້າເປັນສະມາຊິກ ເພື່ອໃຫ້ເຂົາເຈົ້າສາມາດເຂົ້າເຖິງການບໍລິການທາງດ້ານການເງິນໄດ້ງ່າຍ, ປະກອບສ່ວນເຂົ້າໃນກິດຈະກຳສ້າງລາຍຮັບ, ແກ້ໄຂຄວາມທຸກຍາກ ແລະ ພັດທະນາເສດຖະກິດສັງຄົມຕາມແນວທາງຂອງພັກ ແລະ ລັດຖະບານວາງອອກ. ພ້ອມນັ້ນກໍໄດ້ມອບລາງວັນ ແລະ ໃບຍ້ອງຍໍໃຫ້ທະນາຄານບ້ານດີເດັ່ນປະຈຳປີ 2025 ເຊິ່ງໃຫ້ກຽດມອບໂດຍທ່ານ ຊາຍສົມປອງ ດວງປັນຍາ ປະທານສະພາບໍລິຫານສະຫະກອນສິນເຊື່ອ ແລະ ເງິນຝາກປະຢັດຈຳປາພັດທະນາ ແລະ ການນຳຈາກສີ່ເມືອງ. ພ້ອມນັ້ນໃນກອງປະຊຸມກໍຍັງໄດ້ຄັດເລືອກເອົາຄະນະສະພາກວດສອບພາຍໃນອີກດ້ວຍ.